ເອົາຕົວໃດອັນນີ້ ສາມປີ້ງອັນນີ້ ໃຫ້ເລືອກໂລດ ຄົນມານ. ມັນຄ່ຳແລ້ວເນາະ ກັບລາວປີ້ງໃໝ່ນີ້. ເອົາຫຍັງກໍໄດ້ ເອົາ. ບໍ່ນະ ໃຫ້ເລືອກໂລດ ຄົນມານນະ. ເນາະ. ເອົາປີ້ງນີ້ ອັນນີ້ ຊິເອົາຕົວໃດ? ເອົາປີ້ງໄກ່ກໍໄດ້. ເອົາປີ້ງໄກ່ ເອົາຊະລະ. ເອົາ ພໍຊິເອົາ ເຊືອງອັນນີ້ ລາວຫຼາຍຄົນເນາະ ເອົາສອງ ໃຫ້ກິນແລງເດີ. ນ້ອງແຕ່ສອງຄົນ ປີ້ງໜຶ່ງກໍອີ່ມລະລາວເນາະ. ເອີ ສອງຄົນ ເອົາໄວ້ໃສ່ຖ້ວຍໄວ້ເດີ. ລອງໝາລອຍໄດ້ເຜີນະ ໃສ່ກະຊາມນະ ລາວບອກວ່າໃສ່ຖ້ວຍ ຂ້ອຍໃສ່ກະຊາມ. ມີຫຍັງຢູ່ຫຼັງລົດນະ? ມື້ໃດຫາໜໍ່ໄມ້ກະແຊນນະ. ເຈົ້າຢາກເບິ່ງບໍ່? ບໍ່ ບໍ່ແນ່ ມານຳແມ່ມາເບິ່ງ. ເອີ ບໍ່ເປັນຫຍັງ. ເຈົ້າເຫັນແລ້ວຢູ່ຫຍັງຢູ່ຫຼັງລົດ? ເຫັນແລ້ວ. ມາເບິ່ງເນາະ ເປັນຫຍັງນ້ອງແຕ່? ເອີ້ນແຕ່ນ້ອງແຕ່ ອຶ. ນັ້ນ ສາວເທືອງຮ້ອງແລ້ວ ນ້ອງແຕ່. ຂ່າວດີເອື້ອຍ ນັ້ນໆນະ. ເຮີ້ຍ ໄມ້ຂ້ອຍຢູ່ພຸ້ນນະມາ. ເອົາບໍ່? ເອົາພະ. ເປັນຫຍັງລະ? ໂອ້ຍ ຊິເປັນຂອງໃຜເນາະ ໂອ້ ແລ້ວກໍໄດ້ ໄມ້ໃສ່ຂອງລາວ ເນາະ. ທຳໄມເອົາລົດເຂົ້າໄປນີ້? ໂອ້ຍ ຄ່ຳເດິກມື້ນີ້ເມືອ. ຈັກເຂົ້າໄປຊິໄດ້ ຂ້ອຍຊື້ມາກິນເອງເດ້ນີ້. ເອົາໄປເມືອ ສາມາດຊິໃສ່ຕູ້ໃຫ້ ສອບໃດກໍດຽວນີ້ 700,000. ກໍຂຶ້ນຢູ່ແລ້ວແຫຼະ ເຂົ້າເນາະ. ມີແບກຫວນ ແບກຫວນ. ເອົາໄປຂາຍເດ້ ບໍ່ເຫັນບໍ່ໃນຊິໂນ ກິນໄກ່ບໍ່ ກິນໄກ່. ບາງຄົນນະມັກແທ້ໆໄດ໋ ລົດນີ້ມັນຫວານເນາະ ມີນະ ເຂົາມັກບໍ່ໄດ້ຄືກັນໄດ໋ ຂ້ອຍຈະບໍ່ມັກລົດນີ້ ຮະ. ຢູ່ຊິໂນ ກິນໄກ່ບໍ່? ເຮັດຄອນເທັນບໍ່? ກິນໄກ່ບໍ່? ເຄື່ອງຄົວອັນນະ ແລ້ວກໍໄຂ່ສອງແປະ ເຂົ້າ 50 ໂລ ແລ້ວກໍມີແກັດໜຶ່ງ. ຖ້າລຸ້ນເດີພີ່ນ້ອງ ວ່າຊິເປັນຂອງໃຜ ເປັນຜູ້ໂຊກດີໂຕນີ້ເນາະ. ນີ້ ນີ້ເປັນໄກ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພາບຂຶ້ນພີ່ນ້ອງເອີຍ ເຂົ້າມາເຮືອນສາວເທືອງ ໝູ່ບ້ານນາງກະແຕ ພີ່ນ້ອງເອີຍ. ມື້ນີ້ກໍໄດ້ເດີນເຮືອນ ບໍ່ກ້າເຂົ້າມາຢຽບ ບາດນີ້ກໍເລີຍເອົາຢູ່ພີ້ ຢ້ານມັນຫຼົ່ມ. ມື້ນີ້ມາກັບເມຍ. ເອີ ສະບາຍດີ. ເຂົ້າລູກສາວ ລູກສາວຢູ່ລົດບໍ່? ແລ້ວພີ່ນ້ອງເອີຍ ເຮົາຊື້ເຄື່ອງຂອງມາ ເຄື່ອງຄົວອັນນະ ແລ້ວກໍໄຂ່ສອງແປະ ເຂົ້າ 50 ໂລ ແລ້ວກໍມີແກັດໜຶ່ງ. ຖ້າລຸ້ນເດີພີ່ນ້ອງ ວ່າຊິເປັນຂອງໃຜ ເປັນຜູ້ໂຊກດີໂຕນີ້ເນາະ. ນີ້ ນີ້ເປັນໄກ່ ເອົາໄປ ເຈ້ນ້ອຍ ເຮັດຫຍັງລະນີ້? ຮະ ສະບາຍດີ. ສະບາຍດີກ້ອງແດ່ລູກ. ນັ້ນ ເພິ່ນບໍ່ເອົາຂະໜົມໃຫ້ກິນແຕ່ ບໍ່ໄດ້ກິນແລ້ວບາດນີ້ຂະໜົມເນາະ. ກິນຂະໜົມແຕ່ແທ້. ຖ່າຍເອົາຫຼາຍເດັກນ້ອຍນະ ຈັກໜ້ອຍ. ເອົາ ພີ່ນ້ອງເອີຍ ມາມື້ນີ້ກໍລອບຄ່ຳແລ້ວ ລະວັງກົ້ນນັ່ງເວົ້າເດີ. ໂອ້ ຝົນຂະຫຍະຈັກໜ້ອຍແລ້ວເນາະ. ໂອ້ ຕາເວັນກໍເລີ່ມຕົກ ກວ່າຊິມາຮອດ ຂ້ອຍກໍໄດ້ຝົນຕົກຟ້າລົງເຮີ້ຍ. ສະບາຍດີ. ບໍ່ໄດ້ໄປບໍ່ດຳນາມື້ນີ້ເຈົ້າ? ບໍ່ໄດ້ໄປມື້ນີ້ ເຈັບແອວ. ພັກຜ່ອນນຳແລ້ວ ເຈັບແອວ ໃຜໆຊິຈັກແນວເນາະ. ເຮັດຫຍັງຫັ້ນນະ? ເຮັດກິນຫຍັງແລງນີ້? ໜຶ້ງເຂົ້າ ໜຶ້ງເຂົ້າ. ໂດຍ. ອໍ ຕົ້ມໜໍ່ໄມ້ບໍ່? ກິນແລງ. ສະບາຍດີໜຸ່ມລິງ. ສະບາຍດີ. ບໍ່ໄດ້ໄປດຳນາເນາະ. ໂອ້ ຜົມຍາວແລ້ວເນາະ ຊົງຜູ້ບ່າວເດ້. ຊົງຜູ້ບ່າວໃຫ້ມັນກັນແນວນັ້ນແຫຼະ. ເຮີ້ຍ ໝາຂຶ້ນລົດເດ້ຮະ. ເຈົ້າຢ່າໃຫ້ໝາຂຶ້ນລົດເດ້. ເອົ້າ ບ່າວໂອລິມາຮອດແຕ່ເຫິງແລ້ວບໍ່ນີ້? ປິດກ້ອງກ່ອນນະ. ສະບາຍດີ. ປິດກ້ອງໃຫ້ຫຍັງນະ? ເດ້ ພີ່ນ້ອງ ບ່າວໂອລິ ອໍ ຕໍ່ ເປັນໃດຄົນເຮືອນຫຼັງນະ? ເພິ່ນບໍ່ຢູ່ບໍ່? ຮະ? ເພິ່ນໄປດຳນາຮັບຈ້າງ. ໂອ້ ລໍເພິ່ນຈັກໜ້ອຍກ່ອນຊະ. ຍັງບໍ່ແມ່ນຄັນນີ້. ໄປເບິ່ງທາງອັນນັ້ນກ່ອນ ທາງນ້ອງກະແຕກ່ອນ. ເຂົ້າມາທາງນີ້ກ່ອນ. ແຕ່ບໍ່ໄດ້ເຂົ້າມາທາງນີ້ ມານີ້. ຮະ? ສະບາຍດີ. ພາກັນເຮັດຫຍັງຢູ່ດຽວນີ້? ມີວຽກ. ນັ່ງຫຼິ້ນຢູ່. ຮະ? ວ່າດອກ ຕີກັນກາງຄ່ຳກາງຄືນກ່ອນ. ແມງວັນຫຼາຍເດ້. ຈັ່ງຕໍ່ແຂ້ງຕໍ່ຂາກະໄດ້. ແຕ່ຝົນຕົກ. ຫືມ ໄປຂົວເລີຍ. ເອີຍ ໄປໄລ່ດູໄກ່ມັນຕອດຜັກບົ້ງຫັ້ນນະ. ໄດ້ຫຍັງເຮັດກິນແລງມື້ນີ້? ປາດຸກບໍ່? ປາດຸກກໍກິນແລ້ວບໍ່ຢາກ. ກິນຈັກເທື່ອແລ້ວ? ສາມເທື່ອແລ້ວ. ອໍ ສາມມື້ລຽນຕິດແລ້ວບໍ່ຢາກ. ຊິດເອົາໄດ໋ ຂ້ອຍເຮັດ ໃສ່ເບັດເອົາ. ເອີ ໄປຊິດປະ. ໂອ້ຍ ມັນປາກມັນຊິບາດ. ບໍ່ທັນຢາກບໍ່? ໂອ້ຍ ບໍ່ທັນຢາກ ປາກມັນຊິບາດ. ຮະ? ຊິດແລ້ວຕ້ອງກິນໄດ໋. ເອີ ເອົາຫຍັງເຮັດເຫຍື່ອມັນ? ບໍ່ອ່ານ. ແມງໄມ້ກໍໄດ້ ເປັນແມງຫຍັງກໍໄດ້ ໄດ້ເບິດ ວ່າແຕ່ຕົກລົງມື້ຄືນ ຫຍັງແມງເມົາລົງກໍຍັງ ຫ້ວຍ ອັນນີ້ອີ່ຫຼີ ໄດ້ຮັບເບິດ. ຍັງຊິເມືອເດ້. ບ່າວລິລາວຊິໄປຖ່າຍຄລິບເອື້ອຍລີນະມາ. ບ້ານຜູ້ນັ້ນບໍ່ບັດນີ້? ຈັກເພິ່ນໄປທາງໃດ ສາວລີກະເນາະ. ແມ່ນ. ໄປດຳນາ ໄປດຳນາບໍ່? ໂອ້ ໃຫຍ່ແລ້ວໄດ໋ ພໍຊົ່ວແລ້ວເນາະ. ໂຕນີ້ນະ ໂຕແດງນະ ໂຕແດງນະ ເອົາມານະນ້ອຍກວ່າໂຕໝອກ ບັດນີ້ບັດໂຕແດງໃຫຍ່ກວ່າ. ບໍ່ໄດ້ເກືອເຂົ້າໄດ໋. ບໍ່ໄດ້ກິນເຂົ້າ. ບໍ່ໄດ້ເກືອເຂົ້າຊ້ຳ. ເອີ ມັນບໍ່ກິນ ໂຮຍກະມັນບໍ່ກິນ. ເອົາ ກິນຫຍ້ານີ້ແຫຼະນີ້ ກິນຫຍ້າ ກິນຜັກບົ້ງໄປ. ສ້າງເປັນ. ມາກັບໃຜມື້ນີ້? ມາກັບເມຍ. ລູກສາວເຈົ້າກິນຂະໜົມບໍ່ ມາເຮົານັ່ງເຝົ້າ. ຈັກວ່າ ນີ້ນະ ບັກໂດນະ ເຫັນແຕ່ຫາງ. ບອກຢູ່ ຢ່າໃຫ້ມັນຂຶ້ນລົດ ມັນຊິຂູດບໍ່ຂາດ. ມັນບໍ່ມີໝູ່ຢູ່ເຮືອນ. ພາກັນນອນຢູ່ນອກເລີຍບໍ່ກາງຄືນນີ້? ກໍມີທັງທີ່ນອກທີ່ນອນຂ້າງໃນ. ມີແຕ່ນອນເວັນ ນອນຢູ່ນີ້. ເອີ ນອນຫຼິ້ນກາງເວັນນີ້ເຊີ. ແມ່ນ ຢູ່ບໍ່ໄດ້ເດ້ ມັນປຽກ. ມັນມືດ ລະວັງຍຸງແຫຼະ ຄົບມັນມືດນີ້. ສູດຢາກັນຍຸງ. ມື້ນະສົບອ້າຍນີ້ ເປັນສົບຂີ້ເປັດນີ້. ເລີ່ມເຊົາແລ້ວເດ້ ມັນແຫ້ງ. ທາຢາເດ້ ທາຢາແລ້ວອອກມານີ້ກໍໄດ້ ແຫ້ງລະ. ເປັນໄດ້ຕອນເຊົ້າຢາກຫາວນອນ ຕື່ນຫາວນອນ. ເລືອດຫວ່ານແລ້ວແຕ່ລະເຊົ້າ. ເອົາບໍ່ໄດ້ນີ້ຫ້ວຍ. ແບບ ໂອ້ ທໍລະມານເລີຍນະ. ເດັກໂດນແກງຫາ ຢ້ານແມ່ນຢູ່ ຢ້ານເພິ່ນກິນຂະໜົມ. ກິນຂະໜົມເດັກນ້ອຍນະ. ປ້າແກ້ວຢູ່ເຮືອນບໍ່? ແກ້ວມື້ນີ້ເນາະ. ລາວໄປຫຼິ້ນບໍ່? ໄປຫຼິ້ນບ້ານນ້ອຍ. ເອີ ຢ່າໄດ້ ລາວຊວນບັກທິງໄປຫາໜໍ່ໄມ້ ມາເຮັດໜໍ່ໄມ້ທົ່ງ ໜໍ່ໄມ້ສົ້ມລາວ. ທິງບໍ່ໄປລາວ. ລາວໄປຜູ້ດຽວບັດນີ້ເນາະ ເຫັນຢູ່ທິງແລ່ນໄປແລ່ນມາແກນີ້. ຜູ້ແລພຸ້ນ ຢືນຫຼິ້ນນຳດູເຈົ້າພຸ້ນ. ໂອ້ຍ ແຕ່ບໍ່ຕິງດອກ ຄັນຜູ້ໃດມີຂະໜົມ ລູກເພິ່ນນັ້ນກໍຄືກັນນັ້ນແຫຼະ. ນັ່ງນຳກັນ. ເຮັດແນວໃດກິນປານະ? ຍ່າງບໍ່ ຫຼືຕົ້ມ? ແກງໃສ່ໜໍ່ໄມ້ ແລ້ວກໍປົ່ນ ແລ້ວກໍປີ້ງ. ຍ່າງກິນເດີ ຕຳບັກຫຸ່ງກິນກັບນີ້ ສຸດຍອດ. ໝໍດຸກນີ້ມັນຊີ້ນອ່ອນເດ້ ປາດຸກພັນ. ຮະ? ມື້ນີ້ວັນຫຍັງ? ວັນເສົາ. ເອີ້ນຊິໄປພຸ້ນ ທາງບ້ານອັນນາເຕີຍພຸ້ນ ທາງຫຼັກ 35 ພຸ້ນ. ຈະໄປຕອນເຊົ້າບໍ່? ປະມານຕອນເຊົ້ານີ້ແຫຼະ. ເຮົາຊິເຂົ້າເຊໂນນຳ. ຮະ? ເຮົາຊິເຂົ້າເຊໂນນຳ. ໄປຫຍັງນະ? ໄປຊື້ເຄື່ອງ. ເຮີ້ຍ. ອ້າວ ຈະໄປຫຼັກ 35 ມາກໍໄດ້ຈ້າງຄ່າລົດມາເດ້. ເອີ ຂາມາຈັ່ງມາພ້ອມອ້າຍ. ມັນຈຶ່ງເບິດພຸ້ນລະ. ຂະໜາດເຮົາຕຶງຍ່າງຂຶ້ນໄປຂຶ້ນກັບ ມັນເບິດ 200,000. ມື້ອື່ນຈັກຊິໄດ້ໄປຫຼືບໍ່ ຫຼັກ 35 ບ່າວຈ້ອຍຊວນໄປນະ ໄປຈັກໂມງ? ໄປຫາໃຜເກາະ? ເຂດໃໝ່ບໍ່? ບໍ່ ບໍ່ໄດ້ໄປຖ່າຍຄລິບ ໄປວຽກຈັກໜ້ອຍໜຶ່ງ. ໄປ ລາວໄປດູຈັກໜ້ອຍໜຶ່ງ. ເສື້ອບໍ່ກິນ ອີຫຍັງກໍໄດ້ຖົງອີຫຍັງກໍ ເສື້ອບໍ່ຍ້າຍເຮົາປີ້ງ ອາຫານປານະ. ອີກແລ້ວເຮີ້ຍ ປາຈະໄດ້ກິນຂອງຟຣີອີກແລ້ວ. ຊື້ມາແຕ່ວັດຖ້ຳເຈຍເຂົາ. ມາແຕ່ວັດຖ້ຳເຈຍບໍ່ດຽວນີ້? ຮະ ບໍ່ ຊື້ຫຼາຍມື້ແລ້ວກໍແພງໄວ້ຊື່. ເອົາມານຳແມ່ລູກ ເອົາມາເກືອນຳແມ່. ເອົາມາເກືອປານຳແມ່. ປ້າໂຕ ບໍ່ເຫັນຄົນງາມແຕ່ເຫິງເລີຍເນາະ. ບໍ່ໄດ້ໄປເກັບເຫັດບໍ່? ອັນກະປ້ອງເພິ່ນກະແມ່ບໍ່ໃຫ້ໜິບໃນ ໜິບເອງໄດ້ນະ. ໂອ້ ຄົນດີເນາະ ດຽວນີ້ນະ. ເກີບ ເກີບພັດບໍ່ໃສ່ ຢຽບແກ້ວໄດ້ລູກເອີຍ. ຢູ່ລົດເກີບ. ເມົາດຳນາເລີຍ. ຄົບນະ ຜັກນະ ມະເຂືອ ບັກແຂ້ງ ບັກພິກ. ມັນເປັນກ່ອນຈັ່ງຊິທ້ວງ ມັນບໍ່ທັນເປັນ ບໍ່ຢາກທ້ວງປານໃດ. ໂອ້ ເກີດເອງ. ນັ້ນເດ້. ອ້າວ ຝົນຕົກຢູ່ ນ້ຳບໍ່ເຕັມ. ອ້າວ ມັນຢາກແຮງ ບໍ່ທັນເກືອບໍ່ຕອນແລງມື້ນີ້? ແມ່ບໍ່ບອກວ່າມື້ນີ້ນະເວົ້າມ່ວນເທື່ອ ວ່າແກໃຫ້ຄົນດີວ່າເວົ້າມ່ວນ ແກໃຫ້. ເອົາເຮີ້ຍ ນ້ຳມັນຄືແດງ. ມັນຂີ້ໃສ່. ແດງແຕ່ມັນບໍ່ເໝັນ. ໂອ້ ນ້ຳມັນນີ້ໄຫຼລົງ ນີ້ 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 ນີ້. ນ້ຳດິນ. ນ້ຳດິນແດງ. ແກະໃຫ້ດີດູເລີຍ. ຈົກລະ. ຍັງບໍ່ໄດ້ເກືອໄດ້ນີ້. ປີລະເອົາຕົງໆ ເຫັນມັນເຫ່ຍ ວ່າຫັ້ນມັນເຫ່ຍນະ. ມັນມີດໃຫຍ່. ປາເຂົ້າເກືອປານິນເດ້ ໃນອັນ ເອົາບໍ່? ມັນຈະປີ້ງແຊບເນາະ. ເວົ້າ ໄປເທື່ອ. ບໍ່ອີກ ບໍ່ອີກ ມັນກິນ ເກືອເທື່ອລະເມັດຫັ້ນນະ. ວ່າດອກເຮີ້ຍ. ໂຕໃດໄວກໍໄດ້ກິນ. ກິນເມັດດຽວອີ່ມເລີຍ ອາຫານນ້ອງເດຍ ເມັດໃຫຍ່ຫັ້ນ. ບໍ່ ໄປຊື້ເມັດກາງ. ເມັດໃຫຍ່ຊ່ຳນີ້ບໍ່ມີ ເຂົາບໍ່ໄດ້ແກະເດ້ ຊື້ເປັນໂລ. ຈະເບິດລະຊອບໜຶ່ງນະ. ເບິດແລ້ວ. ໄດ້ຊື້ໃໝ່ບໍ່ບັດນີ້? ບໍ່ກຸ້ມດອກ ມັນກິນຫຼາຍ. ມັນບໍ່ຢາກກິນປານໃດເນາະ. ມັນກໍກິນຄືກັນຫັ້ນແຫຼ້ວ. ຖອກລົງຫຼາຍໜຶ່ງ. ເອົາລົງຫຼາຍມັນກໍມາຫຼາຍ ລົງ ຖອກລົງຫຼາຍເດີ ເອົາລົງລະ ຄວາມເຕັມກຳ ຫວ່ານລົງ. ເງືອກມັນເມົາໜີມື້ຄືນນີ້ ຫ້ວຍ ບຸບບັບ ບຸບບັບ ບຸບບັບມາ. ນີ້ຊະມັນ ໂອ້ ບ່ອນໃຫຍ່ ແລ້ວບໍ່ຢາກບຸບບັບ ບຸບບັບດອກບັດນີ້. ມີບໍ່ໂຕໃຫຍ່ຊ່ຳໃດໂຕປີ້ງກິນນະ? ໂອ້ຍ ເກືອບພີ້ແລ້ວເນາະ. ວ່າດອກ ເວົ້າອັນໃດກໍໄດ້. ເອົ້າ ແຕ່ປັ້ນນັ້ນລາວກໍມາຢືນເບິ່ງ ວ່າໂອລິກໍເຫັນ ນັ້ນແຫຼະ ແຍງຫັ້ນລະ ຂ້ອຍສອນເອົາ. ອີກຕົວ ມານີ້ ນີ້ມັນ ນ້ຳນະ ມັນເອົາຕົວນ້ອຍ ມັນຫໍ່ຢູ່ເຊິ່ງນີ້ນະ ມັນກໍເລີຍນ້ຳມັນເລີຍຢາກບົກ. ໂອ້ ຕົວນ້ອຍມັນຢາກ ມັນຂາດບໍ່? ຢ້ານ ເຮົາຢ້ານງຽບມັນແຫຼະປາ. ໂອ້ ມັນເປື້ອນ. ເປື້ອນ ອັນນີ້ກະ ເຮີ້ຍ ຊິເຮັດຫຍັງເປື້ອນບາດນະ? ຖອດຂຶ້ນ ຖອດຂຶ້ນ ມັນເປື້ອນ. ຜັກບົ້ງຈົນບໍ່ມີໃບແລ້ວ ປ່ອຍຕົວໃດລົງ. ພະແກ້ວລາວບໍ່ຢູ່ເນາະ ຢູ່ແຕ່ໝູ່ທິງບາດນີ້. ກິນເຂົ້າຍັງທິງ? ເຮີ້ຍ ເຮົາມາແລ້ວ. ມາແລ້ວບໍ່? ມາແລ້ວ. ໂຕຄືບໍ່ໄປນຳແມ່ໂຕ? ຄ້າງເລີຍ. ເບິ່ງ ລາວຊວນໄປອັນນັ້ນ ໄປຫາໜໍ່ໄມ້ບໍ່? ນີ້ເອົາມີດໃຫຍ່ນີ້ຊິດ. ໂອ້ຍ ມັນບໍ່ຖືກເດ້ ຕ້ອງເອົາຂີ້ເດືອນ. ເມັດນີ້ກໍໄດ້. ປາດ ຕະຕົ້ມໝີ່ຄັກແທ້ໄດ໋ນີ້. ເຮົາໄດ້ເກັບໄປລວກ. ຄັນເຈົ້າບໍ່ຍ່ຽວໃສ່ນະ. ວ້າຍ ດຽວມາຍ່ຽວກໍມີແຕ່ຜັກຂ້ອຍປູກເພິ່ນແຫຼະນີ້ນະ ໄປເສຍຫຍ້າອອກກິນແປ້ນ. ເອົ້າ ຝົນຕົກແນວນີ້ ຄັນວ່າສັ່ງໃຫ້ເສຍ ບໍ່ເສຍກໍຢ່າ. ມັນເປັນແນວໃດ? ບໍ່ຕາຍ. ເສຍແລ້ວກໍເກີດ. ເພາະວ່າຝົນເຮົາມັນເດ້ ມັນໄດ້ປຽກເລີຍເດ້ ບໍ່ຄືມັນແດດ. ແມ່ນໆໆ. ເຫັນບໍ່ ຂ້ອຍເມື່ອຍຈະເສຍແລ້ວໃນຫັ້ນນະ. ເຈົ້າເລີຍມີກະເສຍແລ້ວເອົາໄປໃສ່ຫວ່າງອັນນັ້ນນະ ຫວ່າງມັນເປັນຂີ້ຕົມນະ ຕົວລົງນະ. ໃຫຍ່ນີ້ ເຂົາດຽວອີ່ມເນາະ. ບໍ່ເຮີ້ຍ ເຮົາເຄີຍຖອກຈາກລົງມາດຽວແລ້ວມັນຫຸ້ມມາດຽວນີ້ ມັນຄ່ອຍເຮີ້ຍ ແລ້ວມັນບໍ່ຢາກມາ. ວ່າແຕ່ກ້ວຍມັນຂຽວພິລຶກແທ້ນີ້ເນາະ. ງາມເນາະ ໃບມັນນີ້ນະ. ຊື້ຊີ້ນມາອັນນັ້ນເດີ ຫໍ່ສົ້ມ. ນີ້ ມັນຕ້ອງເຈົ້າແລ້ວ ຂ້ອຍອອກໄປຕອງແນ່ນອນ. ມາແລ້ວຊິຊື້ພິກດິບເຂົ້າມາ. ໂອ້ຍ ບໍ່ ບໍ່ ບອສ. ຮະ? ກິນໝູກະທະນີ້ຫົວໜຶ່ງເທົ່າໃດ? ກິນໝູກະທະຫົວໜຶ່ງເທົ່າໃດ? ແສນ 149,000. ຜູ້ໜຶ່ງຫັ້ນໄດ໋. ກິນຢູ່ໃສ? ສາງໂພສີ ຊື້ມາກິນເອງອີ່ມກວ່ານັ້ນນະ. ຢາກໄປກິນບໍ່ໄດ້ນະ? ໂອ້ຍ ໄປຊວນເມຍເຈົ້າໄປກິນ. ໂອ້ຍ ລາວແຮ່ງຕຸ້ຍ ແຮ່ງຢ່າໄປເຮັດກັບລາວ. ແລ້ວກໍລາວກິນວ່າລາວຫຸ່ນດີ. ທຸກໝ່ອງມັນກິນເບິດ. ເງິນຄຳນີ້ຊິໄດ້ ຂ້ອຍບໍ່ມີເງິນ. ຕັ້ງແຕ່ ເອີຍ ຜູ້ມື້ນີ້ອອກມາ ບໍ່ມີເງິນ. ຂ້ອຍດຽວນີ້ບໍ່ຢາກເດັດໃບໄມ້ໄປຊື້ຂອງລະ. ນີ້ງາມສຸດ ບໍ່ບອດເອີຍ ນີ້ຂຶ້ນພຽງກັນລິດເລີຍ ກົກໃດກະ ກົກກ້ວຍນະວະ. ແມ່ນ ໃບກະໃບໃຫຍ່ໃບຍາວ. ແໝ ມັນຍັງນ້ອຍນະ ຕົ້ນມັນບໍ່ໃຫຍ່. ຍອດກະເສກຊຸມ. ໂອ້ຍ ເກັບ ເກັບ ພໍລະລູກ ພໍລະ ເກືອນ້ຳປາຊິຕາຍນະ. ໂອ້ ຜັກບົ້ງນີ້ເກັບກິນໄດ້ເດ້ນີ້ ຍາມຝົນມັນງາມນີ້ ຕາມເດີ່ນນີ້ ຄັກແທ້ນີ້. ນີ້ລະພີ່ນ້ອງເອີຍ ຕັດພາບມາເບິ່ງທາງນີ້ກ່ອນ ພາກັນລົມຫຍັງກັນເນາະນີ້. ເຈົ້າວ່າ ຈະໄດ້ເນາະ ນັ້ນເດ້ ກະປິໄດ້ຈະກິນບໍ່ແຊບ. ພາກັນລົມຫຍັງກັນນີ້? ສະບາຍດີ ສະບາຍດີເບິດສຸຄົນ. ລົມນິນທາໃຜນະ? ໂອ້ ນີ້ແລ້ວ ຖາມເລື່ອງດຳໄຮ່ດຳນານະ. ຮະ? ເລື່ອງຫຸ່ນຈິຫຼໍ່ຢູ່ນີ້ນະ. ເມຍເຈົ້ານີ້ດີເຮົາວ່ານະ. ຫຸ່ນດີ ຫຸ່ນໃຫຍ່ກວ່ານ້ອງແຕບໍ່? ເມຍງາມ. ບໍ່ ລາວລົງເດ້ເຮົາວ່າ. ຮະ? ຢ່າຮ້ອງຫຼາຍ ເຂີນແຮງເດ. ກໍແຕ່ທຽບໃສ່ກັບນ້ອງແຕນະ 1,000 ໂລ. ນ້ອງແຕ ລາວຖືພາຍັງຄວາມອັນນັ້ນບໍ່ໄດ້ນັ້ນເນາະ. ນ້ອງແຕພັດໄດ້ນ້ອຍ ໃນສຸດາພັດບັກໃຫຍ່ໆ. ໃສ່ 2 ເດືອນ. ຄົນນີ້ນະ ຖ້າໄດ້ເຫັນຊັ້ນນະ ຄັນ ອັນ ພໍເລື່ອງ ເຫັນລາວກໍລົງ ຈິຫຼໍ່ຈິນາຍແລ້ວ ວ່າເພິ່ນບໍ່ໄດ້ຊິພາໄປນະ. ຢາກໄປດຳນາສ້າງວຽງ. ຂຸດຈິຫຼໍ່ ເວົ້າງ່າຍໆຊະ. ຕົກຢ່າງນີ້ໄປຂຸດຈິຫຼໍ່. ຢາກໄປດຳນາກໍວ່າແມ່ນນະ. ບໍ່ເຫັນໄດ້ຂຸດຈິຫຼໍ່ ຝົນລິນຂຶ້ນມາ. ຮະ? ບໍ່ຫຼາຍ ຂຸດຈິຫຼໍ່ນະ ໂຄກນະ. ມັນບໍ່ເຫັນ ຝົນລິນບັດນີ້ມັນບັງອັນນັ້ນ. ຂ້ອຍໄປຂຸດນະ ໂອ້ ຂຸດ ໝູ່ວ່າບໍ່ໄດ້ຈິຫຼໍ່ນະ ຝົນຕົກນະ ແຕ່ວ່າຂ້ອຍໄປຂຸດນະ. ມັນລົດອອກຈາກເຮືອນບໍ່ໄດ້ເນາະເຮີ້ຍ. ຄາ ມັນຄາ ໃນໜ້າເຮືອນກໍປະມານ 20 ນາທີນີ້ແຫຼະ. ຈັ່ງຄ່ຳນະ ຫາຄົນມາແຕ່ບ້ານມາຢູ່ ຜູ້ນາບ້ານນາເກັ່ງເພິ່ນມາບໍ່? ໄປບ້ານນາເກັ່ງບໍ່? ມາແລ້ວບໍ່ເມຍຊ່າງເຊນະ? ມາແລ້ວ. ມີວຽກກັບເພິ່ນຈັກເລັກຈັກໜ້ອຍນີ້. ຮະ? ເພິ່ນມີຂ່າວດີຫວາ? ຈັກແລ້ວ ມີວຽກຖ່າຍເພິ່ນ. ຮະ? ລຸ້ນນຳ. ເພິ່ນຊື່ແນວໃດເກາະ? ສາວລີ. ສາວລີ. ໂອ້ຍ ນີ້ຂີ້ດິນ ຢ່າ ຢ່າ. ຊ່າງເຊກໍຢູ່ບໍ່? ຄົນງາມແລ້ວ ເອົາກະໂປງໄປກວາດຂີ້ດິນລູກ. ທິງໃຜມານະ? ລົດຂ້ອຍມັນໄປບໍ່ຮອດພຸ້ນ ມັນທາງຂີ້ຕົມ. ໄດ້ແບກເອົາເນາະ. ແບກເອົາ ເອົາແບກຫຍັງ? ແບກ ລໍ້ຜູ້ໃດ? ລໍ້ ເອົາລໍ້ຍູ້ເອົາ ຂ້ອຍວ່າພາງຕາເຫັນຢູ່ລໍ້. ລໍ້ລາວກໍມີ. ໂອ້ ລໍ້ຫຍັງກໍ ລໍ້ສາມ ລໍ້ເຂັນນະ ລໍ້ເຂັນນະ. ລໍ້ຍູ້ຊາຍແຮງ. ບໍ່ເຫັນຫຼາຍ. ສາວເທືອງ ກິນແລງກັບຫຍັງກ່ອນ? ນ້ອງແຕໄດ້ຊະ ເບິ່ງຂ້ອຍຊິປັນປີ້ງໄກ່ຜູ້ລະປີ້ງເດີ. ເບິ່ງເອົາໃຫ້ກັນ. ປີ້ງໄກ່ຊື້ນຳຫັ້ນລຸງຕານນີ້ນະ. ບໍ່ຕ້ອງບໍ່ໄດ້ຄືເດ້ ແມ່ ບັດເຫັນລຸງຕານໃສ່ຫາງດອກແດກດອກແດກໃສ່ລົງ ຄືຈັ່ງໃດ ສົດຈື່ ເປັນເນາະເອື້ອຍເນາະ. ມັນເປັນຈັ່ງໃດ? ອາກາດເຢັນສະບາຍໄດ້ ສົ່ງເລະລາວບໍ່ໄດ້ໃສ່ ໃສ່ແອວ ນີ້ເຮັດຫຍັງ? ອໍ ອ້າວ ຂອງພໍ່ເພິ່ນຕົກ. ບັດຢູ່ໃນກ້ອງນະຄືກັນໄດ໋ ບັດຕົວຈິງບໍ່ຢາກຄືກັນປານໃດ. ໃສ? ນີ້ເລີຍ. ກັບຜູ້ໃດ? ນີ້ກັບໝູ່ຈັ່ງໃດ ບັດເຈົ້າຖ່າຍຢູ່ກ້ອງ ເບິ່ງ ເບິ່ງ ເບິ່ງແນ່ບັດນີ້ ເຮົາສະອອນໃນຂົນຕານີ້ນະ ເບິ່ງຫັ້ນລະ ດຽວ ເບິ່ງຂົນຕານະ ນີ້. ໂອ້ ອີຫຼ້າອອກ ຢ້ານມັນມີສຽງເພງມາເຂົ້າໄມພໍ່ນີ້. ໄປນັ່ງຢູ່ຕັ້ງຕົວນັ້ນ ຜູ້ລະປີ້ງ. ວ່າພໍ່ໃຫ້ໃຜແນ່ນັ້ນນະ? ຮະ? ໃຫ້ໃຜແນ່? ບໍ່ທິງຊິໄປໃສນະ? ນ້ອງແຕຊິເອົາຕົວໃດອັນນີ້? ສາມປີ້ງອັນນີ້ ໃຫ້ເລືອກໂລດ. ຄົນມານ ມັນຄ່ຳແລ້ວເນາະ ກັບລາວປີ້ງໄມ້ນີ້. ເອົາຫຍັງກໍໄດ້. ເອົາ ບໍ່ນະ ໃຫ້ເລືອກໂລດຄົນມານນະ ເນາະ. ເອົາປີ້ງນີ້ ນີ້ ຊິເອົາຕົວໃດ? ເອົາປີ້ງໄກ່ກໍໄດ້. ເອົາປີ້ງໄກ່ ເອົາຊະນະ. ເອົາ ພໍຊິເອົາ ເຊືອງອັນນີ້ ລາວຫຼາຍຄົນເນາະ ເອົາສອງ ໃຫ້ກິນແລງເດີ ນ້ອງແຕ່ສອງຄົນ ປີ້ງໜຶ່ງກໍອີ່ມລະລາວເນາະ. ເອີ ສອງຄົນ ເອົາໄວ້ໃສ່ຖ້ວຍໄວ້ເດີ. ລອງໝາລອຍໄດ້ເຜີ ໜຶ້ງເຂົ້າ ໃສ່ກະຊາມນະ ລາວບອກວ່າໃສ່ຖ້ວຍ ເພິ່ນໃສ່ກະຊາມ. ມີຫຍັງຢູ່ຫຼັງລົດນະ? ມື້ໃດຫາໜໍ່ໄມ້ກະແຊັນນະ ເຈົ້າຢາກເບິ່ງບໍ່? ບໍ່ ບໍ່ແນ່ ມານຳແມ່ມາເບິ່ງ. ເອີ ບໍ່ເປັນ ເຈົ້າເຫັນແລ້ວຢູ່ຫຍັງຢູ່ຫຼັງລົດ? ເຫັນແລ້ວ ມາເບິ່ງເນາະ ເປັນຫຍັງນ້ອງແຕ່? ເອີ້ນແຕ່ນ້ອງແຕ່ ອຶ ນັ້ນສາວເທືອງຮ້ອງແລ້ວ ນ້ອງແຕ່ ຂ່າວດີເອື້ອຍ ນັ້ນໆນະ. ເຮີ້ຍ ໄມ້ຂ້ອຍຢູ່ພຸ້ນນະມາ. ເອົາບໍ່? ເອົາພະ ເປັນຫຍັງລະ? ໂອ້ຍ ຊິເປັນຂອງໃຜເນາະ ວ່າແລ້ວກໍໄດ້ ໄມ່ໃຊ່ຂອງລາວ ເນາະ. ທຳໄມເອົາລົດເຂົ້າໄປ? ໂອ້ຍ ຄ່ຳເດິກມື້ນີ້ເມືອ. ຈັກເຂົ້າໄປຊິໄດ້ ຂ້ອຍຊື້ມາກິນເອງເດ້ນີ້. ເອົາໄປເມືອ ສາມາດຊິໃສ່ຕູ້ໃຫ້ ສອບໃດກໍດຽວນີ້ 700,000 ກໍຂຶ້ນຢູ່ແລ້ວແຫຼະ ເຂົ້າເນາະ. ມີແບກຫວນ ແບກຫວນ ເອົາໄປຂາຍເດ້ ບໍ່ເຫັນບໍ່ໃນຊີໂນ ກິນໄກ່ບໍ່ ກິນໄກ່. ບາງຄົນນະມັກແທ້ໆໄດ໋ ລົດນີ້ມັນຫວານເນາະ ມີນະ ເຂົາມັກບໍ່ໄດ້ຄືກັນໄດ໋ ຂ້ອຍຈະບໍ່ມັກລົດນີ້ ຮະ. ຢູ່ຊີໂນ ກິນໄກ່ບໍ່? ເຮັດຄອນເທັນບໍ່? ກິນໄກ່ບໍ່? ເດ້ ເອີ ເອື້ອຍລາວຊິແກ້ຢູ່ ລາວກິນຢູ່ເດີ. ຄອນເທັນນັ້ນນະ ກິນໄກ່ບໍ່ ກິນໄກ່ບໍ່ ແດດເຂົາ ໃຊ້ປາແກ້ວຢູ່ເຮືອນວະ ອັນນັ້ນເດີ ລໍລຸ້ນເດີວ່າຊິເປັນຂອງໃຜ ເທື່ອຂ້ອຍຖືເມືອກິນຢູ່ເຮືອນກໍມີເດ້. ເອົາ ບໍ່ແມ່ນດອກວ່າບໍ່ໃສ່ຖົງ ເຮົາໃສ່ຖົງມາຢູ່ ແຕ່ວ່າຮອດເຮືອນແລ້ວເຮົາຊິບໍ່ໃສ່ ອັນນີ້ຊິໄປຝາກປາແກ້ວ ອັນນີ້ ລາວສອງຄົນໄດ້ຫຼາຍຊິ້ນ ອີ່ມແລ້ວ ໄດ້ ຕ້ອງຂໍອະໄພນຳ ເຮົາບໍ່ໄດ້ໃສ່ ອັນນີ້ກໍພີ່ນ້ອງເຮົາໃສ່ຖົງມາຢູ່ ແຕ່ວ່າເຮົາມາຈົກອອກ ໄປໃຫ້ປາແກ້ວກ່ອນ. ໃສນໍ ປາແກ້ວຢູ່ເຮືອນບໍ່ນໍນີ້? ໂອ້ ທິງເອົາຂີ້ດິນເຂົ້າອີກແລ້ວນະ ດິນມັນບໍ່ມີລະ ດິນຊາຍ ໂອ້ຍ ໄປທາງໃດເບິດອັນນີ້? ໄລ່ຂ້າມັນອອກ. ເຮີ ດິນຊາຍໄປຊິໄດ້ເບິດປາແກ້ວ. ກໍນັ້ນເຂົາເອົາເຂົ້າ ເດ້ ເຂົາເອົາເຂົ້າຄືບໍ່ມີຊະໃນນັ້ນກະ ເອົາປາແກ້ວກໍໃສ່ຖົງມາຢູ່ ແຕ່ວ່າຂ້ອຍຖືອອກຈາກຖົງກີ້ນີ້ ແບ່ງກັນ ຂ້ອຍໃຫ້ສາວເທືອງສອງອັນ ແລ້ວກໍນ້ອງແຕອັນໜຶ່ງ ເຈົ້າອັນໜຶ່ງ ຕາມກຳລັງຄົນ. ແມ່ນ ເຈົ້າກໍອີ່ມເດ້ສອງຄົນຮະ. ໂອ້ຍ ຂໍ້ດຽວຂ້ອຍກໍຍັງບໍ່ເບິດ. ເອີ ຂ້ອຍລົດ ໂອ້ ເບິດຄັກດິນເນາະ. ອ້າວ ມັນກໍຫຼິ້ນເນາະ. ເຈົ້າເຮັດຫຍັງຢູ່ກີ້ນີ້? ຂ້ອຍຈັກໜໍ່ໄມ້. ໂອ້ ມາແຕ່ຫາໜໍ່ໄມ້ ເຮັດໜໍ່ໄມ້ຖົງບໍ່? 12 ໂມງ ບ່າຍ 1 ຂ້ອຍໄປ. ຂ້ອຍໄປຫາມາແກງ. ໄປຊິແກງໃຫ້ເດ້ ເຮັດໄປແງງສັບເນາະ. ຂະຫຍັນອີ່ຫຼີປາແກ້ວນີ້. ອ້າວ ນັ່ງກິນແຕ່ຂອງອັນນັ້ນເບິດນະ ເວົ້າ ຕ້ອງປ່ຽນອາຫານນຳເນາະ. ກະທິງເຊົ້ານີ້ກະສີ່ໜ່ວຍ ເພິ່ນໄຂ່ກິນຜູ້ດຽວ ຢາກໃຫ້ນີ້ ນີ້ປະມານ ກິນແນວໃດຫຼາຍແທ້ນະ. ແມ່ຕົ້ມໃຫ້ໜຶ່ງ ແລ້ວກໍຂົ້ວອີກ. ເອີ ໃຫ້ຈະຫາຍແນວໃດ? ຂ້ອຍໄປຂົ້ວປອງປາເດ້ ໃສ່ໝີ່ຮະ. ບໍ່ເຫັນວ່າຊິບໍ່ກິນເດ້ ມາຈົນກ້ຽງນີ້ ເດ້ຖ້ວຍເພິ່ນກິນຊິໄດ້ແລ້ວ ເອົາອອກມາກິນ. ເອົາ ຂ້ອຍຊິແກງໜໍ່ໄມ້ ແກງ ແກງຊະ ແກງ ຂ້ອຍຊິອັນ ມາຢ້ຽມເອົາອັນນີ້ມາໃຫ້ເຈົ້າກິນແລງຊື່ໆ ເນາະທິງເນາະ. ເຮັດຫຍັງກິ? ກວາດເອົາອີກແລ້ວບໍ່ດຽວນີ້? ໂອ້ຍ ແຕ່ລະຊິປວດຫົວແກ້ວ ນຳມ້ຽນນຳມັດຢູ່ພີ່ນ້ອງເອີຍ. ເອົາ ບາດນີ້ຄລິບນີ້ກໍໄດ້ຖືວ່າຊິໄດ້ຈົບຄລິບລົງສ່ຳນີ້ສາກ່ອນເດີພີ່ນ້ອງເດີເນາະ. ກໍຖືວ່າຍືດຍາວພໍສົມຄວນເດ້ພີ່ນ້ອງເອີຍ. ຄີຍໄປແລ້ວບໍ່? ເຄີຍໄປແລ້ວ ເຫັນແລ້ວນະ. ພາກັນໂຊເລ່ກັນຫຍັງເດນີ້? ຢາກແກງໜໍ່ໄມ້ຫຼາຍມື້ ເລື່ອງໄປຫາໜໍ່ໄມ້ໄລ່ມາແກງ. ຢ່າເຮັດລຳບາກລາວຫຼາຍ ຄິດຢາກລະຫາແຕ່ລາວໂລດບໍ່ເດນີ້. ໂຍ ມັນບໍ່ແຊບ ຂ້ອຍແກງກິນຜູ້ດຽວບັດ. ຮະ? ດຽວໄປຫາເລີຍ ໂທເອົາກິນ ປາດໂຕ ຕຸ້ຍແຮງເມຍຂ້ອຍ. ຮະ ອັນນີ້ແຫຼະຜົວເຂົາ. ເຮີ້ຍ ຢືນກາງແດ່ ໃຫ້ອັນສອງຄົນນີ້ຢືນຢູ່ ໃຊ່ລະ ຢືນ ມາຢືນຕໍ່ພີ້. ເຮີ້ຍ ເຈົ້າມາຢືນຂ້າງນີ້ ລຽນກັນ. ຂ້ອຍຕຸ້ຍກວ່າໝູ່ຢືນ. ຮະ? ເບິ່ງເດີ ເຈົ້າຕຸ້ຍກວ່າໝູ່ບໍ່? ແມ່ນ. ຂ້ອຍກະຕຸ້ຍ ຂ້ອຍຊິຢືນໃກ້ລະຊິແທບ. ຂ້ອຍຈ່ອຍລົງເດ້ພີ່ນ້ອງເອີຍ ບໍ່ໄດ້ກິນເຂົ້າເດ້. ບໍ່ແມ່ນ ອັນນີ້ຄືມີນ້ຳມີນວນທີ່ລູກຜົວເຂົາລ້ຽງດີ. ອັນນີ້ເວົ້າມ່ວນແດ່ ນັ້ນເວົ້າບໍ່ມ່ວນເລີຍ. ບໍ່ຜ່ານ ຜົວນີ້ເວົ້າບໍ່ມ່ວນເລີຍ. ແມ່ນບໍ່? ໂອເຄ ໂອເຄ ຢອກຫັ້ນລະ. ໂອ້ ກະເປົາ ກະເປົາງາເປື້ອນເນາະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຖືກພວກຜີຊຸກລົດເນາະເຮີ້ຍ ເອົາອອກຈາກເຮືອນບໍ່ໄດ້ລະ. ເຮົາເອີບຄົນແຖວໃກ້ມາຊຸກຈົນວ່າອັນນັ້ນ. ໂອເຄ ໂອເຄເດີພີ່ນ້ອງ ຈົບຄລິບສ່ຳນີ້ກ່ອນ.